ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມຳອີກແລ້ວ. ຕອນນີ້ກໍຢູ່ທີ່ເຕົາຖ່ານ ເຮືອນພໍ່ເຖົ້າຄູນຄືເກົ່າ. ພໍ່ເຖົ້າເພິ່ນແປງລົດ. ຟ້າລີນບໍ່ພໍ່ເຖົ້ານະ? ເອີ ຢາມັນລີນ ຍາມັນ ເອີ ມັນແຫ້ງນະ. ອໍ ເດືອນໜຶ່ງປ່ຽນເທື່ອໜຶ່ງບໍ່? 3 ເດືອນ 3 ເດືອນບໍ່? ຢູ່ນີ້ມັນໄດ້ຢູ່ ຢູ່ນີ້ ສະບາຍດີພໍ່ເຖົ້າ ບໍ່ໄດ້ໄປຢາມດ່າງບໍ່ມື້ນີ້? ເອີ ເຊັກ ເຊັກເບິ່ງລີນ ຕຽມຕົວອອກເດີນທາງ. ຄັນວ່າຊິເມືອນີ້ກໍນອນບໍ່ຢາກຫຼັບແມ່ນບໍ່ພໍ່ເຖົ້າ? ບໍ່ໄດ້ດອກ ບໍ່ຖ່າຍ. ອໍ ກໍເລີຍໃສ່ເພີ່ມເອົາ. ຮອດຢູ່ດອກບັນທາດ ນີ້ ຮອດຢູ່ບັນທາດ ຖ່າຍຢູ່ບັນທາດນີ້ກໍໄດ້. ເຫັນບໍ່ທາງໂຄ້ງພໍ່ເຖົ້າ? ໂອ້ ຖ່າຍຢູ່ຫັ້ນ ໂອ້ ຖ່າຍແລ້ວມື້ອື່ນບໍ່ໄດ້ ຊ່ຳນີ້ ຫຼືວ່າຫຼັກ 12 ນີ້ກໍໄດ້. ໂອ້ ຖ່າຍບັນທາດ ຖ່າຍບັນທາດເນາະ. ໃສ່ລີນຈະກ່ອນວ່າຍັງມື້ອື່ນ ໂອ້ ພໍດີວ່າຍັງຫຼາຍເດ້. ບໍ່ຫຼາຍແລ້ວ ຂອງເຈົ້າ ແມ່ນເຈົ້າ ເຈົ້າຂີ່ດຸນະ. ໂອ້ ເພາະມັນໄປຫຼໍ່ລ້ຽງເຄື່ອງຈັກໝົດນະ. ຍັງໜ້ອຍໜຶ່ງ ຢ້ານມັນນັອກຫັ້ນແຫຼະເນາະພໍ່ເຖົ້າ. ຖ່າຍໃໝ່ເລີຍເດ້ ຖ່າຍໃໝ່ເລີຍ. ຄົນເກົ່ານີ້ກໍໄດ້ນະ ມັນຄົນເກົ່ານີ້ເຮົາ ເຈົ້າໄຂ່ມັນບໍ່ແຫ້ງ ຖ່າຍບໍ່ໄດ້ ນ້ອຍດີ. ລີນລົດໄຖ ເຮົາຮ້ອນໄວດອກ ນັ້ນນະ. ປົກກະຕິບໍ່ຮ້ອນງ່າຍເດ້. ເອີ ລີນ ຂາດລີນ. ເຕົາໄຟແມ່ເຖົ້າ. ໂອ້ຍ ຄັນມີເວລາຢາກເມືອນຳຢູ່ ເມືອຂົວຫອຍເນາະ. ເອີ ຄືເວົ້າຂົວຫອຍນະ ຄັນຂົວຫອຍລະບໍ່ແມ່ນ. ຄິດຢາກອອມຫອຍເດ້ນີ້. ບັນຍາກາດຍາມແລງໆ ພໍ່ແມ່ພີ່ນ້ອງເອີຍ ຫຼາຍມື້ແລ້ວບໍ່ໄດ້ລົງຄລິບ ມື້ໜຶ່ງສອງມື້ເນາະ. ແນມໄປກະເຮືອນບ່າວຈະໝ່ຳ. ນີ້ໃສ່ລັອກລຽບຮ້ອຍເນາະ ບັດນີ້ແມ່ເຖົ້າ ໃສ່ກ່ອນລຽບຮ້ອຍ. ສະບາຍດີແມ່ເຖົ້າ. ສະບາຍດີ. ໄດ້ຫຍັງກິນແລງເຈົ້ານະ? ບໍ່ໄດ້ຫຍັງນະມື້ນີ້. ບໍ່ມີຫຍັງກິນ. ບໍ່ມີ. ເອົາແລ້ວ ຫາຫຍັງມາໃຫ້ກິນ? ຊິນຫາບໍ່ໄດ້. ມີແຕ່ໄຂ່ແຫຼະ. ມີໄຂ່ກັບໝີ່. ໄຂ່ກັບໝີ່. ດຽວຈັກໜ້ອຍເອົາໄຂ່ເອົາໝີ່ມາໃຫ້. ເອົາມາແລ້ວກໍເຂົາຊິເອາະກິນໄຂ່. ແກງໃສ່ຜັກບົ່ວ. ເອີ ເຮົາກໍມັກເອາະໃສ່ ແລ້ວກໍໃສ່ໝາກເຜັດແຫ້ງ ແກງສົດນ້ຳນະພໍ່ເຖົ້າ. ແກງສົດນ້ຳກໍແຊບ. ປູກເດ້ ຂ້ອຍປູກຢູ່ບ້ານນະ ປູກບໍ່ເປັນ ຈັກມັນເປັນແນວໃດ ຜັກຄະຂ້ອຍຍັງປູກບໍ່ເປັນ. ໂອ້ ຂ້ອຍຈະໄດ້ມິດມັນຫັ້ນນະ ຫາກເຂົາເວົ້າເລີຍວ່າ ມັນຍັງທັນໄດ້ແກ່ປ້າເອີຍວ່າ. ໂອ້ ເອີ ແລ້ວກໍ ຖ້າມັນແກ່ເຂົາເອົາໃຫ້ ເຮົາກໍມາຈາດໃສ່ຖົງຢາງເນາະ. ໂດຍ ຈາດແລ້ວກໍມັນອັນນັ້ນ ປູກລຳມັນນະບໍ່ເປັນ ຂ້ອຍຍອມ. ມີເມັດບໍ່? ມີນະ ມັນເປັນໝາກຄືໝາກກະທິນນີ້. ຄືວ່າປະມັນໃຫ້ມັນຕົ້ນມັນຊິແກ່. ມື້ອື່ນນີ້ເມືອແຕ່ເດິກແນ່ເນາະແມ່ເຖົ້າ. ເປັນໝາກຄືໝາກກະທິນ ເຮົາກໍມາກ້າເອົາເດ້. ປູກຈາດເອົາເດ້. ກຽມເຄື່ອງໝົດແລ້ວແມ່ນບໍ່ແມ່ເຖົ້າ? ເມືອນຳກັນຈັກຄົນແມ່ເຖົ້າ? ເອົາພຽງ ເອົາແຕ່ເຄື່ອງແມ່ບັງຫຳເອົາໃຫ້ຫັ້ນນະ. ອໍ ລຸງປັນໃຫ້ລຸງ. ອອກແຕ່ເດິກພຸ້ນແຫຼະເນາະ. ອອກແຕ່ເຊົ້າ ອອກແຕ່ເຊົ້າແລ້ວ ຄັນແກງລົດໄດ້ຫັ້ນນະ ລົດແກງບໍ່ຕິດ ພໍ່ເຖົ້າມັນວຽກມັນຈັກວຽກມັນໄປອື່ນເດ້. ເອີ. ເອີ້ນລົດຈັກຕິດແຕ່ ມາແກ່ງລົດໃຫ້ລາວ. ຈັກເຢັນລະແກ່ງຍາກ ຈັກເຢັນລະແກ່ງຍາກ. ເອົາແລ້ວ ດຽວນີ້ກໍເລີ່ມຮ້ອນແລ້ວແຫຼະ. ຊ່ວງນີ້ກໍບໍ່ໜາວປານໃດ. ມາແຕ່ເຊົ້າໄປຍັງຮອດຄ່ຳ. ສະບາຍດີແມ່ເຖົ້າ. ໂອ້ຍ ສະບາຍດີ. ແລກເຜັດມາແຕ່ໃສນີ້? ສະບາຍດີ. ສະບາຍດີ. ສະບາຍດີສາວທອງ. ມາແຕ່ເຮືອນໃໝ່. ມາແຕ່ເຮືອນໃໝ່. ເຜັດແຕ່ເຫິງພຸ້ນແລ້ວ ຕາກແດດ. ສຽງປາກບໍ່ສະບາຍ ກິນແລ້ວບໍ່ຢາເຮົາເອົາໃຫ້? ຍັງ ຕາກແດດ ແລ້ວກໍຊິຕາຍ ເປັນຫວັດ. ຊິນອນພີ້ບໍ່ ຫຼືເມືອພຸ້ນ? ບໍ່ເມືອກໍໃຫ້ ບໍ່ສະບາຍກໍໃຫ້ຢູ່ໃຫ້ໜ້າເບິ່ງ ຢູ່ພຸ້ນໃຜຊິເບິ່ງ? ກິນຢາເບິ່ງໄຂ້ກ່ອນ. ສະບາຍດີນ້ອງລາຕີ. ໂດຍ ສະບາຍດີ. ແນ່ ໄດ້ປະຕູງາມແລ້ວບັດນີ້. ງາມແລ້ວບັດນີ້. ຄັກແລ້ວ ໃສ່ລັອກແລ້ວ ແນ່ ຮຽບຮ້ອຍ. ສະບາຍດີລູກບຸນມີ. ບໍ່ໄດ້ໄປຫາຂອງກິນບໍ່ມື້ນີ້? ສະບາຍດີລູກກັນຍາ. ມາຊ່ອຍໝູ່ບໍ່? ແມ່ບໍ່ໄດ້ມີຢາ. ອ້າຍເອົາໃຫ້ແລ້ວກິນ ຢາດີຫວັດ. ກິນເຂົ້າກິນຢາໃສ່. ບໍ່ໄດ້ເມື່ອຍບໍ່ແມ່ເຖົ້າ? ລາວຕາກແດດຂວດຖ່ານໃນເບິດມື້. ເອີ. ມື້ໃດກໍແຕ່ເຊົ້າ ບັດຕອນເວັນນີ້ເພິ່ນວ່າໄປຕາກແດດ ຫຍິບຖ່ານ ຫຍິບຖ່ານຫັ້ນແຫຼະ. ແມ່ເຖົ້າເຈົ້າຊິເມືອພ້ອມຂ້ອຍບໍ່? ຂ້ອຍຊິເມືອຈັກໜ້ອຍນີ້. ລາວວ່າລາວບໍ່ເມືອ. ບໍ່ເມືອ ແມ່ເຖົ້າບໍ່ສະບາຍ. ເມືອພັດບໍ່ມີຜູ້ໃດເນາະ ຢູ່ພຸ້ນກໍ ຊື້ຢາໃຫ້ແມ່ກິນ ບໍ່ສະບາຍ. ຍະໄດ້ຍັງຢູ່. ກິນເຂົ້າກັບຫຍັງເດ້ແມ່ເຖົ້າ? ໄດ້ຫຍັງກິນແລງ? ຕົ້ມດອກແຄໄດ້ກິນກັບແຈ່ວ. ອໍ ຕົ້ມດອກແຄ. ບໍ່ມີຂອງກິນບໍ່? ເຮົາກໍບໍ່ໄດ້ຊິດເບັດ. ບໍ່ໄດ້ຜັກ ຜັກຈະບໍ່ໄດ້ຕົ້ມນຳບໍ່? ເສຍດາຍ ງາມໃດ໋ ລາວແດງ. ໂອ້ ນ້ອງແອນນາມື້ນີ້ຄືສວຍງາມເປັນພິເສດ. ແຈ່ວໝາກກອກແລ້ວແມ່ເຖົ້າເອີຍ ລວກຜັກ ແຈ່ວດອກ ກິນກັບແຈ່ວດອກແຄນີ້. ໄດ້ມາແຕ່ໃສດອກແຄ? ກິນໃນແກ້ວເອົາມາແຕ່ເຊົ້າ. ອໍ ສາວແກ້ວເອົາມາໃຫ້. ບໍ່ໄດ້ເຈັບຄໍເນາະ? ບໍ່. ອໍ ຫວັດລົງ ເປັນຫວັດແຫຼະ ອາກາດປ່ຽນໃຫ້ມັນເຖົ້າ. ແຕ່ວານນີ້ ອໍ ວານນີ້ກໍເອົາຢູ່. ໂດຍ. ມານຳໃຜກໍດຽວ ມານຳອີຕາກິ ບໍ່ໄດ້ມາບໍ່? ທີ່ຊ່າງເກັ່ງ. ຄັກອີ່ຫຼີບັດນີ້. ປ້າ ບັດນີ້ເນາະ ລັອກແໜ້ນໜາ ລັອກໄວ້ງາມແລ້ວບັດນີ້ ນີ້ ໄຂໄດ້ບໍ່ບັດນີ້? ແນ່ ໝູນໃຫ້ມັນຖືກທາງ. ຄັກແລ້ວ ຮຽບຮ້ອຍ. ມີຄົນມາເອົາຖ່ານລະບໍ່? ຍັງ. ໄດ້ຈັກສອບລວມທັງໝົດ? ຍັງບໍ່ທັນໄດ້ປາກບໍ່? ໄດ້ ໄດ້ຢູ່ ຫາຍັງບໍ່ທັນໄດ້ຫຍິບ. ມັນຫຍິບນະ ອໍ ຂ້ອຍຫຍິບນີ້ມັນແດດ ແດດຮ້ອນແທ້. ອໍ ຈັກຊິເອົາຫຍັງມາໃຫ້ກິນ ມີແຕ່ໝີ່ກັບໄຂ່ແຫຼະແມ່ເຖົ້າ. ໄຂ່ກໍບໍ່ຫຼາຍດອກ ຜູ້ລະສອງໜ່ວຍ ປັນກັບແມ່ເຖົ້າແກ້ວ ພໍໄດ້ຕົ້ມກິນຫຼືທອດກິນເດີ ຫຼືເອາະໃສ່ຜັກບໍ່? ມັນຄັກແນ່ເນາະ ເລີ່ມປູກຜັກແລ້ວບັດນີ້. ໄປແຕ່ວານ ໄປແຕ່ວານນີ້ ເຮັດວຽກຢູ່ຫຼັກ 8 ມັນໄປຮັບ ໄປແຕ່ວານນີ້ມາເຊີກໍໄປເຊົ້າ. ສາວທອງກໍຊິເມືອບ້ານນຳບໍ່? ເມືອບ້ານນຳພໍ່ເຖົ້າບໍ່? ເມືອບ້ານນຳພໍ່ເພິ່ນ ນຳພໍ່ ກໍບໍ່ໄດ້ຮູ້ໃດ ແຕ່ກີ້ນະ. ເອົ້າ ສາວທອງຄືເອີ້ນພໍ່ ພໍ່ນ້າເນາະ. ເມືອບ້ານນຳເພິ່ນບໍ່? ແມ່ນ ກະຈອບອັນນີ້ນີ້ ນອນຫັ້ນ ເຂົາຢູ່ໃກ້. ອັນນີ້ບໍ່ແມ່ນເຮືອນນັ້ນ. ເຮືອນແຕ່ບ້ານຜູ້ໃດ? ເຮືອນຢູ່ບ້ານລະກໍເຫັນບໍ່? ເອີ ຂ້ອຍເຫັນ ຢູ່ເດ້. ຍັງບໍ່ທັນເຫັນ ເຫັນແຕ່ເຮືອນຢູ່ນີ້. ເຮືອນດິນໄດ້ ເຮືອນຂອງເພິ່ນຈ້ະ. ເຮືອນໄມ້ ເພິ່ນກຳລັງລ້ຽງແຫຼະ. ອໍ ເຮືອນພໍ່ເຖົ້ານີ້ເຮືອນໄມ້ ພາກະແຕະ. ນີ້ເອົາໄຂ່ມາໃຫ້ສອງໜ່ວຍ ແຕ່ເຮົາກໍຍັງ ພໍ່ເຖົ້າຄູນກໍສອງໜ່ວຍ ແກງກິນເດີ. ເພິ່ນແກງອັນນີ້ນີ້ເຮີ້ຍ. ແກງຂຽດ ອັນບໍ່ຫັ້ນນະ ຜັກ ຕົ້ມດອກແຄ ໃສ່ແກ້ວມາ ເຮີ້ຍ ເຮົານະຊຸບເອົາໄດ້ນີ້ ເຮົາວ່າຊິຊຸບ ຕົ້ມດອກແຄ ຊຸບມັນແຊບເດ້ນີ້ ໃສ່ຊິຊຸບ. ກິນເຂົ້າແລ້ວກິນຢາໃສ່ແກງສົດຮ້ອນໆ ຜູ້ເຖົ້າລະມີແຮງ. ຄືຊິຍ່າງບໍ່ຢາກຮອດແລ້ວບໍ່ດຽວນີ້? ໂອ້ຍ ຍ່າງຮອດແລ້ວ. ໄດ້ຈັກລົດລະພື້ນເຈົ້ານະ? ແມ່ເຖົ້າຍ່າງໄປຍ່າງມາກໍຍັງຍ່າງໄດ້ ຂ້ອຍຍ່າງບໍ່ໄດ້ເລີຍ. ລົດປ້າຍ. ລົດປ້າຍບໍ່? ຕັດຢູ່ພຸ້ນບໍ່ໄອ້ນະ? ຍ່າງມາຮອດບໍ່ 2 ຫຼັກ. ຊື້ເອົາລົດໜຶ່ງ. ອໍ ລົດໜຶ່ງ ເພິ່ນເອົາມາວານນີ້ ຂຶ້ນລົດ ເມື່ອເຕັມລົດເຂົາ. ເອົາ ຝາກພໍ່ໆແມ່ໆ ເປັນກຳລັງໃຈທຸກຄົນຢູ່ໃນທີ່ນີ້ເນາະ ແມ່ເຖົ້າຄຳ ສາວແອນນາ ສາວພູນ ສາວນ້ອຍ. ໂດຍ ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳ ແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ໂດຍໄປໃສມາໃສຕະຫຼອດປອດໄພເດີ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ ແມ່ນ້ອງໂຕໂນ່ນີ້ເດີ ໄປກົດຕິດຕາມແມ່ນ້ອງໂຕໂນ່ແດ່ ເພື່ອເປັນກຳລັງໃຈໃຫ້ເພິ່ນ. ໂດຍ ຢູ່ດີມີແຮງ ສະບາຍດີແມ່ເຖົ້າ. ໂອ້ຍ ໄຫ້ແລ້ວບັດນີ້ ຊິໄດ້ໄຂ່ສອງໜ່ວຍລະໄຫ້ບໍ່? ບໍ່ໄດ້ຕົ້ມກິນແລງ. ກໍຫຍອກແມ່ເຖົ້າ. ແກງໃສ່ຜັກ ສອງໜ່ວຍ.